ທາຍສະບາຍດີ ແລະກະຜູ້ຕິດຕາມຮັບຊົມຄລິບປະຄອນວັນພາລຸຍ. ມື້ນີ້ກະກຳລັງເດີນທາງຂຶ້ນກັບທີມງານ ທີມງານໃໝ່ນະ ມີບ່າວຕົ້ນ ແລະກະອານົນຂຶ້ນໄປນຳ. ຕອນນີ້ທີມງານເຮົາກະພ້ອມລຸຍແລ້ວ ບາດນີ້ກະໄດ້ຫາເຄື່ອງແຕ່ມື້ເຊົ້າ ຍັງບໍ່ທັນໄດ້ໄປກັນຢູ່. ໄປລຸຍ. ຕອນນີ້ກຳລັງເຄິ່ງທາງນະທຸກຄົນ ກັບການເດີນທາງເຮົາ. ມື້ນີ້ເຮົາກະເອົາລົດໄຖຂຶ້ນມາ ຂຶ້ນມາກະສາມຄົນ ທີມງານເຮົາກະໄດ້. ຕອນນີ້ກະຮອດບ່ອນແລ້ວນະທຸກຄົນ ບາດນີ້ກະໄດ້ຈອດ ບາດນີ້ຮອດບ່ອນຢູ່ບ່ອນເຊົາລະ. ມີລົດກັນເນາະ ຕັບໆ ຕັບ ໆ ລົດກະເກືອບວ່າມັນຊິບໍ່ຮອດ. ນີ້ ເຮົາກະຊິໄດ້ພັກຢູ່ນີ້ນະທຸກຄົນ ເພາະວ່າຢູ່ນີ້ມັນເຄີນ້ຳ. ຍາມນີ້ນີ້ເຮົາຊິຫາຢູ່ນຳແຄມຫ້ວຍ ເພາະວ່າມັນມີນ້ຳກິນ. ຄັນເຮົາຢູ່ໄກນ້ຳມັນຊິລຳບາກນ້ຳເຮົາ. ຫຼັງຈາກພັກຜ່ອນກິນກາແຟແລ້ວ ແລ້ວກະເຮົາກະຊິໄດ້ໄປຫາລັດແລງຕໍ່ມື້ນີ້ກະໄດ້ ເພາະວ່າເວລາເຮົາກະຄ່ຳແລ້ວນະທຸກຄົນ. ເຮົາກະຊິໄດ້ຫາລັດແລງຕໍ່ ວ່າເຮົາຊິພົບພໍ້ຫຍັງແດ່ ຊິໄດ້ຫຍັງແດ່ ຕິດຕາມໄປຊົມນຳກັນເລີຍໄປ. ເຮົາກຳລັງເດີນທາງໄປຫາລັດແລງນະທຸກຄົນ. ອັນນີ້ກະຊິເປັນໃກ້ບ່ອນນອນເຮົາ. ນີ້ຫ້ອງນ້ຳ ເຮົາຊິນອນໃກ້ໆນ້ຳນີ້ ນ້ຳເຮົາກະໃກ້ ເຮົາຢູ່ກະຢູ່ເທິງນີ້ນະ ເຮົາກະຊິຂ້າມຫ້ວຍໄປຫາລັດແລງເລີຍ. ທີນີ້ຂ້ອຍກະພໍໝູນະທຸກຄົນ ແຕ່ຕອນນີ້ຂ້ອຍກະເມືອນຳເຂົາມາອ້ອມຊ່ອຍກ່ອນ ເພາະວ່າມັນລົ້ມ ໝູຢູ່ລ້ອມໜ້ອຍໜຶ່ງ ຂ້ອຍເມືອນຳເຂົາ ບໍ່ວາດກັບບໍ່ຕົ້ນມາອ້ອມຊ່ອຍກ່ອນ. ໝູຄືຊິແມ່ນໃຫຍ່ເຕີບ ຄວັກຮີກຄວັກຮີກຢູ່. ຕອນນີ້ຂ້ອຍກະເມືອນຳເຂົາກ່ອນນະ ອ້ອມຊ່ອຍລຸ້ນຊ່ອຍກັນນະທຸກຄົນນະ ວ່າຊິໄດ້ຫຼືບໍ່ໄດ້. ນີ້ໄວ້ເມືອຫາໝູກ່ອນ. ຕອນນີ້ຫາບ່ອນຢູ່ກະໄກຂຶ້ນນະທຸກຄົນ ໄກເຕີບ. ຕອນນີ້ຫາບ່ອນເຂົາຢູ່ກະໄດ້. ຕອນນີ້ກະຄ່ອຍຟ້າວ ຕັ້ງແລ່ນຕັ້ງຍ່າງໄປກະໄດ້. ໝູຫຼາຍໂຕເຕີບ ໝູຄວັກຮີກຄວັກຮີກຢູ່. ຕອນນີ້ຂ້ອຍກະມາໃກ້ຊິຮອດບ່ອນແລ້ວນະທຸກຄົນ. ລອງເບິ່ງວ່າທີມງານເຮົາມາຄົບກັນແລ້ວບໍ່. ໃກ້ຊິຮອດບ່ອນແລ້ວ. ທີມງານເຮົາຍັງທັນບໍ່ມີມາຈັກຄົນຢູ່. ໂອ້ຍ ໃຫ້ຊວນເອົາໝູຊ່ອຍກະໄດ້. ເອີຍ ບໍ່ລະ ທີມງານຍັງທັນໄປມາ. ມາລໍຖ້າເຂົາມາຊະກ່ອນ ຍັງໄປໃໝ່. ເຮົາຖ້າເຂົາກະປະມານເກືອບເຄິ່ງຊົ່ວໂມງແລ້ວທຸກຄົນ. ທີມງານເຮົາກະຍັງບໍ່ມີໃຜມາຈັກຄົນຢູ່. ເຮົາກະຊິໄດ້ໄປເລີຍບາດນີ້ ແນວໃດກະຢ່າມັນ. ຄັນພົບເຂົາກະແມ່ນຊວນເຂົາໄປອ້ອມເລີຍ. ຄັນເຮົາບໍ່ພົບແລ້ວກະແມ່ນລຸຍຄົນດຽວເລີຍ. ຢ້ານໝູໜີໄປທາງອື່ນແລ້ວນະ. ໄປເບິ່ງມັນຊິຍັງຢູ່ບໍ່. ຕິດ ຕາມໄປຊົມນຳກັນນະທຸກຄົນນະ. ລຸ້ນຊ່ວຍກັນວ່າຊິໄດ້ຫຼືບໍ່ໄດ້. ເຮົາມາຮອດໝູ່ກໍໄປແລ້ວນະທຸກຄົນ ບໍ່ທັນມັນຊ້ຳ. ແຕ່ພວກນັ້ນກໍບໍ່ເຫັນແຕ່ປານນີ້ ບໍ່ພົບຂ້ອຍຊ້ຳ ແຕ່ພວກເຂົາທົນກັບວາດ ບໍ່ພົບຂ້ອຍຊ້ຳ. ແຕ່ວ່າໝູ່ອັນເປັນວ່າມັນໄປແລ້ວນະ. ດຽວເຮົາກໍຊິໄດ້ເລາະເມືອຫາກິນເຂົ້າກ່ອນ ແລ້ວຍັງມາໃໝ່. ຊວນເຂົາວາດບໍ່ທົນມາອ້ອມຕໍ່ ມາເວັນລອງ ເວັນຫາລອງເບິ່ງວ່າມັນຊິພົບພໍຫຼືບໍ່. ມື້ນີ້ກໍບໍ່ໄດ້ຊ້ຳນະ. ກັບກ່ອນບັດນີ້ກໍຫາກິນເຂົ້າກິນນ້ຳກ່ອນ. ອັນນີ້ຂ້ອຍກໍມາໃກ້ຊິຮອດບ່ອນແລ້ວນະທຸກຄົນ. ໂອ້ ລົມແຮງຂະໜາດ. ລອງເບິ່ງວ່າທີມງານເຮົາຊິມາຮອດຈັກຄົນລະ. ທີມງານເຮົາມາຄົບແລ້ວບໍ່? ມາໄດ້ເຫີ ໄດ້ເດີ ເກີ ໄດ້ບໍ່ຕົວນັ້ນ? ໄດ້ຢູ່ ພໍໝູ່ກໍມີແຕ່ຍິງ ພໍຊິເດີ ນາປະຈັນນັ້ນນະ. ມາແຕ່ເຫິງແລ້ວນາປະຈັນນະ. ໂອ້ຍ 7 ໂມງ ມວຍທ່າລະມານີ້. ສະຫຼຸບແລ້ວກໍທີມງານເຮົາກໍບໍ່ມີຜູ້ໃດໄດ້ສັງເນາະ ໄດ້ເຫັດ ເຊື້ອເຫັດນະ ໄດ້ແກງເຫັດກິນບັດນີ້. ກິນແລ້ວໄດ໋. ຮະ? ກິນແລ້ວໄດ໋. ແກງເຫັດແລ້ວລະ. ໂອ້ຍ ທ່າລະ. ເຮົາໄປກິນ ໄປຊື້ລູກນັ້ນແນ່. ເພິ່ນກໍແກງເຫັດນະທຸກຄົນ. ແກງເຫັດເປາະ ແຕ່ຊຸມເພິ່ນກິນແລ້ວເນາະ ຕິບເຂົ້າກໍ ຮະ ເຮົາກໍຊິໄດ້ກິນເຂົ້າບັດນີ້ກໍໄດ້. ມາທຸກຄົນ ເຂົ້ານຳກັນບັດນີ້. ນີ້ຂອງກິນແນວກໍໄດ້ ແກງເຫັດເປາະ ບໍ່ໄດ້ສັງກິນ ເຂົ້າກັບແກງເຫັດ. ເຮົາກໍຕ່າງກັນນີ້ ສອງສາມໝູ່ໄປ. ເອົາມາທຸກຄົນ ແຊບໆນຳກັນ. ງານເຮົາກໍກິນກ່ອນແລ້ວສອງຄົນນະ ຫິວແຮງເຂົາເວົ້າ. ທ້ອງແຮງ ທ້ອງຮ້ອງກອກ ທ້ອງຮ້ອງ ເຂົ້າສຽງໝູກັບຈັກສຽງໝູ ຈັກສຽງທ້ອງຮ້ອງ. ໂອ້ ແຊບເຂົາ. ເອົາມະນາວນີ້ໄປເບິ່ງບໍ່ ບົກນີ້ນະ. ໄມ່ລົງເລີຍ. ໄປເລີຍ ຊິໄປນຳດຽວ. ດຽວພາເລາະພີ້ ໂອ້ໂຫ ໂຄ້ງລົງຊິເລີ ພວກເຮົາ. ໝູນະ ມາກິນຢູ່ແຖວດຳຈັນນັ້ນເລີຍ. ຕອນນີ້ຂ້ອຍກຳລັງມາຫາລັດເຊົາຢູ່ນະທຸກຄົນ ແຕ່ວ່າຍັງບໍ່ທັນແຈ້ງຄັກປານໃດ ແຕ່ເຮົາກໍໄປຫາລັດໝູຍາມເຊົ້າ ໝູມັນອອກມາຫາລຸດແຖວດ່ານນີ້ນະ. ຕິດຕາມໄປຊົມນຳກັນ ວ່າຊິພົບຫຼືບໍ່ພົບ. ບັນຍາກາດຍາມເຊົ້າໆນະທຸກຄົນ. ບັນຍາກາດຍາມເຊົ້າໆເນາະທຸກຄົນ ລົມກໍແຮງໆ ມີສຽງນົກຮ້ອງ. ຕອນນີ້ເຮົາກໍຮອດດ່ານ. ນົກຮ້ອງຕອບກັນ. ເຮົາກຳລັງເລາະມືນະທຸກຄົນ ໃຫ້ມັນດຸດ ໃໝ່ຢູ່ ແຕ່ວ່າເຮົາກໍບໍ່ພໍ້ກະໂຕມັນນະ ເຮົາເຫັນແຕ່ເພາະມັນດຸດ ໂອ້ ເທົ່ານັ້ນ ເຫັນແຕ່ຮອຍດຸດມັນ ໂຕມັນເຮົາພໍ້ແລ້ວ ມື້ຄືນນີ້ຢູ່ສາມ ແຕ່ກະສະຫຼຸບແລ້ວກໍບໍ່ໄດ້ ແນວກໍຊິໄດ້ເລາະມື ເພາະມັນສວາຍແລ້ວນະ ຕ້ອງມາຫາທີມງານແລ້ວກໍ ເຮົາກໍໄດ້ມາ ໃກ້ຊິຮອດບ່ອນແລ້ວນະທຸກຄົນ ແຕ່ສະຫຼຸບແລ້ວເຮົາກໍບໍ່ໄດ້ໄປສັງ ບໍ່ໄດ້ເຊົາກໍໄດ້ ລໍຖາມທີມງານເຮົາມີຜູ້ໃດຫຍັງແດ່. ມາຄົບກັນແລ້ວບໍ່? ຄົບມາລະ ລະມາຢູ່ເທົ່ານະ ໄດ້ພະແນກນົກນີ້ ນົກໂຕໜຶ່ງ ຕົງໂຄກ ໄລ່ເພິ່ນ. ມື້ນີ້ເຮົາກໍຊິໄດ້ຫາເຮັດຢູ່ເຮັດກິນນະທຸກຄົນ ປັ້ນເຂົ້າເຊົ້າ ເຂົ້າໜຶ່ງລະ ນີ້ ເຂົ້າເພິ່ນກໍທາງບໍ່ທົນ ເພິ່ນກໍໜຶ້ງສຸກແລ້ວ ເຂົ້າກໍໄດ້. ມື້ນີ້ເຮົາກໍຊິໄດ້ເຮັດກິນບັດນີ້ ກິນແກງນົກນີ້ເນາະ ແກງເອົາບໍ່? ອັນນີ້ເຮົາກໍຫາຢູ່ເຮັດກິນແລ້ວນະທຸກຄົນ ທີມງານເຮົາກໍຫຼົກຂົນນົກຢູ່ ສ່ວນຂ້ອຍເອງກໍໄດ້ແຕ່ເຫັດບົດນີ້ ເພາະວ່າໝູມື້ຄືນກໍບໍ່ໄດ້ຍິງ ເພາະວ່າຄົນເຮົາບໍ່ພໍ ມັນລົມແດ່ ແລ້ວກໍຍັງອີກ ທີມງານເຮົາກໍຍັງອີກຜູ້ໜຶ່ງຍັງບໍ່ທັນມາຢູ່ ລໍຖ້າທີມງານເຮົາຄົນໜຶ່ງມາອີກ ມັນຊິໄດ້ຫຍັງແດ່ ລໍລຸ້ນ. ສະເພາະຊຸມເຮົານີ້ບໍ່ໄດ້ມີຜູ້ໃດສັງ ໄດ້ແຕ່ນົກກັບເຫັດບົດ. ນີ້ເຮົາຫາເຮັດຢູ່ເຮັດກິນ. ນີ້ກະເຫາະບາດໜຶ່ງ ປະ ແປັກ ໂອ້ ດຽວ ດຽວ ເຫາະລະ ຍິງໝູແປັກນີ້ແຕ່ຈະຫາຍ ໄດ້ແກະໝໍ້ລະ. ເຮົາກໍຕຳໝາກເຜັດໃສ່ບາດນີ້. ເກັ່ງດີແມວ. ໂອ້ ເລີກ. ຕຳແລ້ວຮຽບຮ້ອຍ ເຜັດແລ້ວນະທຸກຄົນ. ຄົກກໍຄົກແຕະ ຍັງເຫຼືອແຕ່ນາງມາທົນ ເພິ່ນຍັງໂຄນົກ ໂຄນົກຢູ່. ເຫັດເນາະ. ຕອນນີ້ເຮົາກໍໃສ່ຜັກບົ່ວນະທຸກຄົນ ໝໍ້ກໍເລີ່ມພົດ. ເມນູເຮົາມື້ນີ້ກໍແກງເຫັດໃສ່ນົກ. ໝໍ້ກໍເລີ່ມພົດແລ້ວ ໃກ້ຈະໄດ້ກິນແລ້ວ. ໝໍ້ພົດແລ້ວເວີຍ ບາດນີ້ຊິມໄດ້ແລ້ວວະ. ແກງເຮົາກໍສຸກແລ້ວ ກໍເລີ່ມອັນນັ້ນນະທຸກຄົນ ປຸງແລ້ວກໍຕັກຟາດເລີຍນະ. ບໍ່ໄດ້ລໍຊ້າ ເພາະວ່າຕອນນີ້ກໍ 9 ຫຼື 10 ໂມງແລ້ວ ຕອນນີ້ກໍເວລາເຮົາກໍໄດ້. ປຸງແລ້ວຮຽບຮ້ອຍ ສຳລັບແກງນົກໃສ່ເຫັດເຮົາ. ມາທຸກຄົນ ກິນເຂົ້ານຳກັນບາດນີ້ ແຊບໆນີ້. ມາ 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 ມາທຸກຄົນ ກິນເຂົ້ານຳກັນ ເອົາງ່າຍ. ຍັງອີກຜູ້ໜຶ່ງບໍ່ທັນມາ ແຕ່ຖ້າບໍ່ໄຫວ ກິນແຮງລະ. ບວກກັນໜຶ່ງເທື່ອ ເຕີມໂລດໄປນຳ. ບວກຢູ່ສາມການ ບໍ່ເຫັນການໜຶ່ງ. ມາເດີ ມັນໄດ້ການໜຶ່ງບໍ່? ທາງໃດ? ບວກຢູ່ທີ່ມັນ ເຫັນແລ້ວ ເຫັນແລ້ວ. ມັກໂງ່ເນາະ. ຫືມ? ມັກໂງ່ເນາະ. ຍົກສອງເທື່ອໆລະ. ຈາກກິນເຂົ້າກິນນ້ຳແລ້ວກໍເຮົາກໍຊິໄດ້ພັກຜ່ອນເນາະທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້. ຂໍຂອບອົກຂອບໃຈນຳຫຼາຍໆ ທັງ FC ແລະກໍຜູ້ຕິດຕາມ ແລະກໍຮັບຊົມຄລິບບ່າວຄອນວັນພາລຸຍ. ຂໍຂອບໃຈ.